ຫ່ວງບໍ່ຈັກ. ອ້າຍໂຕນ. ຮະ? ອ້າຍໂຕນ. ດຽວໆ ເວົ້າໃໝ່. ບໍ່ບັງ ບໍ່ບັງ ບໍ່ບັງ. ຮັກອ້າຍໂຕນ. ເອົ້າ. ຮັກອ້າຍແຈັບ. ນີ້ຮັກອ້າຍແຈັບອີກ. ເອົ້າ ນ້ອງຢາຮັກອ້າຍໂຕນ. ຮັກໝົດທຸກຄົນ. ເອົ້າ ແມ່ນເດ້ ມາຈີ່ຈົນຕື່ນພີ່ນ້ອງເອີຍ. ໂຕ ມາກ່ອນເດ້ ກຳລັງມາບໍ່ນີ້? ກຳລັງມາ. ໂຕ ພີ່ນ້ອງເອີຍເນາະ ແຕ່ວ່ານັດກັນຮຽບຮ້ອຍ ຈັ່ງໃດກໍໄດ້ມາຢູ່ນີ້ຄືເກົ່າພີ່ນ້ອງເອີຍເນາະ. ເອົ້າ ກາບສະບາຍດີເດີພໍ່ແມ່ພີ່ນ້ອງເໝິດສູ່ຄົນເນາະ. ມາທາງບ້ານນ້ອງເດີມຄືເກົ່າພີ່ນ້ອງເອີຍ. ຊ່ອງບ່າວຕູນ ມາຈີ່ໃສ່ບ່າວນົງບັດນີ້ ຈີ່ໃສ່ບ່າວແຈັບຕິ. ພຸ້ນ ສະບາຍດີເດີ. ເອົາທັງສອງເລີຍ. ເອົາ ເປີດໃຫ້ແດ່ ເປີດຊ່ອງໃຫ້ບ່າວຕູນນະ ສອງຄົນເລີຍ. ເປີດເບິ່ງ ຊີໂອເລີຍ ເປີດ. ມັນຄືໜ້ອຍໜຶ່ງ. ເອົາ ພີ່ນ້ອງເອີຍເນາະ ວ່າເປັນກຽດແລ້ວມື້ນີ້ນະ. ໂດຍ ເອົາ ກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງເໝິດສູ່ສູ່ຄົນເນາະ ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ຕ່າງປະເທດ ແລະ ຜູ້ໃຫຍ່ໃຈບຸນທຸກທ່ານທີ່ເບິ່ງມາຊົມ ເອີ້ນວ່າຊ່ອງບ່າວຕູນ Channel ເນາະ ແລະ ທີມງານເຮົາເໝິດສູ່ຄົນເນາະ ທີ່ເຂົ້າມາໃຫ້ກຳລັງໃຈທີມງານລາວໃຕ້ ພີ່ນ້ອງເອີຍເນາະ. ມື້ນີ້ກໍມາຫາທາງບ້ານນ້ອງເດີມນີ້ແຫຼະ ທາງບ່າວເຈັບ ຊື່ຫຍັງ? ຊື່ສີ ຊື່ສີມາທາ ເພາະວ່າຍັງຢູ່ ມັນບໍ່ພໍ ບໍ່ພໍ ພີ່ນ້ອງເອີຍເນາະ. ແຕ່ວ່າເສົານີ້ຈັ່ງໃດ ງົບໝົດບໍ່? ງົບຊື້ເສົາ ບໍ່ແມ່ນຊື້ເສົາ ຊື້ສີຫັ້ນນະ ສີມາທານີ້ ທາສີເສົານີ້ ສີເສົາ ທາວ່າສີເສົາ ທາເນາະ ສີສະເຫຼັກຄືກັນນະ ຕາມແບບ ໂອ້ ທາຕາມແບບ ທາໄປກ່ອນ ຄັນບໍ່ພໍແລ້ວກໍຊື້ໃໝ່. ໂອເຄ ທາສີນັ້ນໄດ໋ ສີແດງໄດ໋. ໂອ້ ບໍ່ແມ່ນວ່າສີສະເຫຼັກ ບໍ່ແມ່ນເດ້ ສີເສົາ ຕາມແບບບໍ່? ຕາມແບບນີ້ນະ ຕ້ອງໃສ່ສີແດງ. ໂດຍ ມີແຕ່ວ່າເບິ່ງກ່ອນ ເງິນມີຢູ່ ແລ້ວກໍໃຫ້ FC ເນາະ ຄອມເມັນມາແດ່ ໃຫ້ໃສ່ຕາມແບບບໍ່ ຫຼືວ່າແນວໃດພີ່ນ້ອງເນາະ ຫຼືວ່າໃສ່ສີສະເຫຼັກໝົດເລີຍບໍ່ ເທິງຕີນສອກຕີນເສົາ ເອີ້ນວ່ານີ້ນະ ເທິງເສົານີ້ ແລ້ວກໍຄືຫຍັງນີ້ ເອີ້ນວ່າຄາງຫຍັງນີ້ ໃຫ້ໃສ່ສີສະເຫຼັກໝົດບໍ່ພີ່ນ້ອງເນາະ. ຖ້າວ່າໃຫ້ໃສ່ສີສະເຫຼັກ ທາງທີມງານເຮົາກໍຊິຊື້ແຕ່ສີສະເຫຼັກມາໃສ່ ຖ້າວ່າ FC ວ່າໃຫ້ໄດ້ຕາມແບບເລີຍເນາະ ຖ້າວ່າຕາມແບບນີ້ກະມີຢູ່ບໍ່ງົບ? ມີ ແຕ່ວ່າມື້ນີ້ນີ້ເຮັດຈັ່ງໃດກໍໄດ້ໃຫ້ມັນແລ້ວນະ ເພາະວ່າຂຶ້ນເຮືອນໃໝ່ນຳມື້ອື່ນ. ແລ້ວກໍແລ້ວແຕ່ລູກຕິ່ງນີ້ແຫຼະ ແມ່ນ ກັບຂ່າວຫຍັງເອີ້ນວ່າຫຍັງ ຄານ ຄານບໍ່? ຄານ ບໍ່ຮູ້ນະ ຄານລູກຕິ່ງ ພະນັກ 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 ລາວເຮົາເອີ້ນວ່າພະນັກ ພະນັກບໍ່? ແມ່ນ ພະນັກ ບ່ອນເຮົາອີງເຮົານີ້ເດ້ ບ່ອນລູກຕິ່ງ ພະນັກ ພະນັກລູກຕິ່ງ ເຮົາເອີ້ນເອົາ ຄັນທາງລາວພີ່ນ້ອງເນາະ ຖ້າພີ່ນ້ອງທາງຝັ່ງໄທຈັກຊິວ່າ ແລະ ຈັກວ່າແບບໃດເນາະ. ຄັນເຮັດຕັ້ງເບື້ອງນອກນີ້ ຕອນນີ້ຄັນຕົວຢ່າງວ່າເຮົາເຮັດງາມນີ້ ເຮັດຕັ້ງຄັກເດ້ ເຮັດຕັ້ງ ພໍດີອອກມາກໍນັ່ງ ນັ່ງຊົມວິວ ຕ້ອງມີໂຕະ ຄັນນັ້ນນະ ຕ້ອງຊື້ ໂດຍສະເພາະມັນມີເດ້ ໂຕະເກົ້າອີ້ຊັ້ນກໍມີເດ້ ໄປຢືນລົມບ່ອນຮົ່ມພຸ້ນບໍ່? ພຸ້ນໆ ໄປຢືນລົມ ມັນມີເດ້ເກົ້າອີ້ ໄປຢືນບໍ່? ໄປຢືນລົມບ່ອນຮົ່ມ ສ່ຳນີ້ທົນບໍ່ໄດ້ບໍ່? ໄປໆໆໆ ມັນເຄີຍຜ່ານແດດຜ່ານຝົນມາແລ້ວ ໄປໆໆ ມັນບໍ່ຈັກຮ້ອນ ຮອດເລີຍ ທັງ CEO ກັບຮອງ CEO ລວມກັນເນາະ ພີ່ນ້ອງ ເວົ້າໄປ CEO ກັບຮອງ CEO ລວມກັນ ເດີພີ່ນ້ອງເອີຍເນາະ ບໍ່ມີໃຜຫົວໜ້າ ບໍ່ມີໃຜລູກນ້ອງນະ ທີມດຽວ ກະອ້າຍນ້ອງກັນນີ້ແຫຼະ ແຕ່ວ່າເຂົາຫຍອກຊື່ໆ ພີ່ນ້ອງເອີຍເນາະ ເບົາລີເບົາຍາວ ເຂົາຢອກໆ ເບົານົງເນາະ ກະບໍ່ວ່າຫຍັງພີ່ນ້ອງເອີຍເນາະ ມີແຕ່ວ່າຊິທານີ້ມັນແລ້ວມື້ນີ້ເນາະ ກະຄາວດຽວດອກ ທາຄັນໄດນຳແດ່ບັດນີ້ ຄັນໄດກະທາ ແຕ່ບໍ່ໄດ້ໃຫ້ຄົນຂຶ້ນເດ້ບັດນີ້ ທາມັນແຫ້ງກ່ອນຊິຂຶ້ນ ພໍດີແລ້ວມື້ອື່ນຂຶ້ນເລີຍ ມື້ອື່ນນີ້ຖ້າເບົາຕຽງບໍ່ ຫຼືວ່າເຈົ້າຊິມາກ່ອນ? ຄິດວ່າ ນີ້ ຄິດວ່າມານຳກັນ ເປັນໄປໄດ້ ນີ້ ເຮົາຕ້ອງມາກ່ອນ ມານັ້ນໃຫ້ຮຽບຮ້ອຍ ໄອ້ຕຽງລາວມາ ຖ້າວ່າເປັນໄປໄດ້ອັນນັ້ນ ຖ້າວ່າມາກ່ອນນີ້ ໃຫ້ທັງພວກນ້ອງນີ້ມາກ່ອນແມ່ນບໍ່? ທາງອ້າຍຊິຖ້າເບົາຕຽງ ມານຳກັນເລີຍນັ້ນນະ ໂດຍ ເພາະວ່າມັນ ຖ້າເຮົາຕ້ອງແບ່ງອັນນັ້ນເດ້ ເນາະ ຖ້າເຮົາບໍ່ແບ່ງອັນນັ້ນກໍບໍ່ໄດ້ອີກບັດນີ້. ເຮົາກະ ທາງເພິ່ນເດ້ ແຕ່ວ່າພວກນ້ອງຕ້ອງມາແຕ່ເຊົ້າແມ່ນບໍ່? ມາເກັບງານຫັ້ນແຫຼະ ຖ່າຍເອີ້ນວ່າອີຫຍັງ ເອີ້ນວ່າບັນຍາກາດຕອນເຊົ້າຫັ້ນແຫຼະ ໃຫ້ FC ເພິ່ນເບິ່ງ. ເພິ່ນເຮັດກິນເຮັດຢາກບໍ່? ແມ່ນ ເຮັດກິນເຮັດຢາກ ແຂກເພິ່ນຕ້ອນຮັບອີຫຍັງຫັ້ນແຫຼະ ຕ້ອນຮັບ ເຮົາກໍຕ້ອນຮັບຊ່ວຍນ້ອງເພິ່ນ. ແມ່ນ. ຖ້າວ່າຕົວໃດມັນຕົວມັນທັນຫັ້ນແຫຼະ ນ້ອງກໍຄົງບໍ່ທັນດອກ ເພາະວ່າຄົນດຽວສອງຄົນ. ມີຢູ່ ຄິດວ່າເອື້ອຍລາວກໍຊ່ອຍຢູ່. ເອື້ອຍ ເຮົານີ້ມີແຕ່ເບິ່ງແລ້ວ ຄັນຊິເຮັດເກີນນັ້ນມັນບໍ່ໄດ້. ແມ່ນ ເຮົາກໍຊ່ອຍສ່ຳເຮົາຊ່ອຍໄດ້ຫັ້ນແຫຼະ ເຮົາກໍອັບເດດໃຫ້ FC ເບິ່ງຫັ້ນນະ. ແມ່ນ. ຄັນວ່າເຮົາຊິຊ່ອຍໝົດກໍເຮົາບໍ່ໄດ້ອັບເດດຄືເກົ່າ ເຮົາຕ້ອງອັບເດດໃຫ້ເພິ່ນເບິ່ງແຕ່ລະໄລຍະ ການຂຶ້ນເຮືອນຕາມປະເພນີທາງຊົນເຜົ່າເພິ່ນແບບໃດແບບໃດ ເຂົາກໍຢາກຮູ້ວ່າມັນຊິຄ້າຍຄືກັນບໍ່ ທາງພີ່ນ້ອງຝັ່ງໄທ ມັນຊິຄ້າຍຄືກັນບໍ່ ທາງລາວເໜືອ ລາວເທິງ ເອີ້ນວ່າລາວກາງ ລາວໃຕ້ ມັນຊິຄືກັນບໍ່? ບໍ່ຄືແລ້ວ. ນັ້ນແຫຼະ ກໍໃຫ້ທາງນ້ອງກັບບ່າວຕູນມາກ່ອນກໍໄດ້ ອັບເດດເດີ. ໂດຍ. ທາງອ້າຍກໍຊິລໍທາງບ່າວຕຽງແລ້ວກໍມາ ກໍພໍດີງາມແຫຼະ ປະສານງານຢູ່ນີ້ເລີຍ. ໂດຍ. ປະສານງານກັນຢູ່ນີ້ ຈົບເພິ່ນນະ ມື້ອື່ນພີ່ນ້ອງເອີຍ ຖືວ່າເປັນມື້ສັນວັນດີລະ. ມື້ສີ່ວັນສອກ ມື້ປະກອບວັນງາມ ອີງຕາມຮີດ 12 ຄອງ 14 ຮີດນີ້ຂອງກຽງ ທີ່ພວກເຮົາໄດ້ນັບຖືກັນມາ ນັບແຕ່ພໍ່ແຕ່ແມ່ ແຕ່ເຖົ້າແຕ່ແກ່ ປູ່ຍ່າຕາຍາຍພຸ້ນລະ. ໂດຍ. ມາແລ້ວ ມາແລ້ວ ມື້ອື່ນນີ້ແຫຼະນີ້ ຄ່ຳນີ້ມື້ອື່ນນີ້ແຫຼະ. ໄປບັດນີ້ ບໍ່ໄດ້ຫຍັງ ຫຍັງເດ້. FC ເຂົາຈະເບິ່ງເຮັດວຽກ ບໍ່ເນັ້ນເວົ້າເດ້. ແມ່ນ ໄປ ໄປ ເຮັດໂລດ. ຊິມອບອັນນີ້ກ່ອນບໍ່ ຫຼືວ່າຊິຖ້າເລີຍ? ມອບແລ້ວກໍຖ້າ. ໄປມອບ ເນາະ ກໍຄື ເພາະວ່າເຮົາຕ້ອງໄລ່ເງິນຄຳ. ແມ່ນ ກໍຊິເອົາສີນີ້ໄປມອບໃຫ້ນ້ອງເດີມກັບນ້ອງເດັ່ນກ່ອນ ກໍຄືໃຫ້ FC ເພິ່ນກໍໄດ້ເຫັນ. ໂດຍ ວ່າເຮົາໄດ້ມາມອບຫັ້ນນະ ແລ້ວກໍຫຼັງຈາກນັ້ນກໍຈຶ່ງມາຖ້າເລີຍ. ໂອເຄ ເນາະ ເນາະ ເຂົ້າຮົ່ມມັນເລີຍ ມັນຮ້ອນເນາະ. ໂອ້ ໝວກບາໂກ້ ຄັກສຸດພີ່ນ້ອງເອີຍ. ບາໂກ້ນະພີ່ນ້ອງເນາະ ນັ່ງ ນີ້ ສີຫຍັງກໍໄອ້ໜຸ່ມຖືຮຽບຮ້ອຍແລ້ວພີ່ນ້ອງ. ມາ ເດີມມາແລ້ວພີ່ນ້ອງ. ປາດເນາະ ແປກຫູແປກຕາມື້ນີ້ພີ່ນ້ອງເອີຍ. ສະບາຍດີເດີ. ໂດຍ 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 ສະບາຍດີ. ສະບາຍດີເດີອ້າຍຕູນ. ໂດຍ ສະບາຍດີອ້າຍເຈັບ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນເດີ. ສະບາຍດີ ໜ້າໃສເນາະ. ຍິນດີຕ້ອນຮັບ. ຍິນດີຕ້ອນຮັບສອງອ້າຍເຈັບກັບອ້າຍຕູນ. ໂດຍ. ກິນເຂົ້າ. ໂດຍ ໄດ້ຫຍັງກິນມື້ນີ້? ສົ້ມໝາກຫຸ່ງ. ຜູ້ໃດເຮັດນະ ຜູ້ໃດຕຳ? ຕຳ ຕຳເອງບໍ່? ພີ່ນ້ອງນະ. ໂດຍ ຕຳເອງ. ປາດ ພີ່ນ້ອງ ນ້ອງເດີມຕຳເອງ ໜ້າຕາເປັນແບບນີ້. ຕ້ອນຮັບບໍ່ນີ້? ໂດຍ. ຕ້ອນຮັບທີມງານ. ຄັກໆໆໆໆ. ໂດຍ ໂດຍ ໂດຍ. ເອົາ ກິນເນາະ. ກິນນະບ່າວນ້ອງ. ໂດຍ ກິນອ້າຍຕູນ. ໂສ້ເອີຍ ເປັນເນນ. ກໍຊິກິນເຂົ້າກັບນ້ອງເດີມພີ່ນ້ອງເອີຍ. ໄປ ໄປ ມາ ມາ. ຊິບໍ່ກິນກໍຢ້ານວ່ານ້ອງຊິເສຍຄວາມຮູ້ສຶກພີ່ນ້ອງເນາະ ເພາະວ່ານ້ອງຕັ້ງໃຈແຕ່ງເຂົ້າມາໃຫ້ກິນ ເຮົາກໍກິນ. ນ້ອງເດີມ ກິນເຂົ້າຄັ້ງແລກເດ້ອັນນີ້. ບໍ່ກິນກໍບໍ່ໄດ້ພີ່ນ້ອງເນາະ. ມາເດີ ນີ້ໆໆ ເຂົ້າ FC ພໍ່ແມ່ພີ່ນ້ອງ. ບໍ່ເຈັບມານັ່ງພີ້ ເບິ່ງພີ້ ພີ້ ພີ້. ໂອ້ ໄກ່ກອງມັນກໍໄດ້ບໍ່ໄດ້ຍິນສຽງນະ. ເອີ ນັ້ນຫວາ. ຫຍັບໄປຕູນ. ມັນບໍ່ໄດ້ຍິນສຽງພີ່ນ້ອງເນາະ. ໄດ້ນີ້ນະ. ໂອເຄ ກໍນ້ອງເດີມຄືເກົ່າຫັ້ນແຫຼະ. ຜັກຫຍັງ? ຜັກອີເລີດບໍ່ນີ້ ແມ່ນບໍ່? ຜັກເຂົ້າທ້ອງ. ມາເດີ ຈົນເຫັນແຂ້ວເຫຼືອງ. ໄປເດີ ເບິດສູ່ຜູ້ສູ່ຄົນ. ບໍ່ຖືກແຂ້ວບໍ່? ໂອ້ ໄອ້ໜຸ່ມ ໄອ້ໜຸ່ມຈັບກ້ອງ ໄອ້ໜຸ່ມ ຂອບໃຈຫຼາຍໆເດີ ອ້າຍເດີ. ຫຍັງເປັນຫຍັງ ຊ່ວຍເຫຼືອເຊິ່ງກັນແລະກັນ ບໍ່ໜັກບໍ່ໜາດອກພີ່ນ້ອງ. ແຊບ ແຊບ ແຊບສຸດພີ່ນ້ອງເອີຍ. ສີມືນ້ອງເດີມ ມາກິນເຂົ້າກັບນ້ອງ. ສົບຢາກແດງເດ້ພີ່ນ້ອງເນາະ ຕາສີສົບແລ້ວ ແລະແຕ່ງໜ້າແລ້ວວະນີ້. ໂດຍ. ແຕ່ງແລ້ວນີ້. ແຕ່ງແລ້ວ. ໂອ້ ມັນ ເອີຍ ພີ່ນ້ອງ ດຽວຂໍອະນຸຍາດເດີ ມັນມີເຫຼືອມໆຢູ່ນີ້. ງາມ ງາມ ງາມ. ງາມຂຶ້ນ. ງາມຂຶ້ນ. ບໍ່ໄດ້ເສຍໃຈຢ່າງແຮງເດ້. ບ່າວໂກ ກິນເຂົ້າ. ໂກໂກ້ ກິນເຂົ້າ. ກິນ. ກິນເຕ້ເລີຍ. ເອົາເລີຍ ເອົາເລີຍ. ມາ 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 ມາ. ຕະປົກຢູ່ນີ້. ມາ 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 ດັງລະຍິງເນາະ. ແມ່ນໆໆ ດັງລະຍິງເດ້. ບໍ່ຈິແລ້ວພີ່ນ້ອງເນາະ. ໂທຫາບໍ່ຮັບ. ບ່າວໂກ້ຫຼັກແສນຜູ້ຕິດຕາມ ທັງຫຼັກໝື່ນ. ຫຼັກພັນ ທາງນີ້ຫຼັກພັນ ທາງນີ້ຫຼັກພັນ ຄົນເບິ່ງຫຼັກຮ້ອຍ. ເອົາ ພີ່ນ້ອງເອີຍ ຄົນເບິ່ງຫຼັກຮ້ອຍ. ຍົວໆ ເບິ່ງ ຍົວ ໆ ຕ້ອງຊິເອົາຫຼາຍໆເດີ. ເອົາເບິ່ງ ເອົາເບິ່ງ ເອົາ ເດີ ນ້ອງເດີ ມາກິນນຳກັນ ມາ ອ້າຍມາ. ໂດຍ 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 ເອົາ ເຊີນແຊບ. ນີ້ເດີພີ່ນ້ອງເດີ. ແມ່ນບໍ່ຕຳເອງນີ້? ຕຳເອງ. ແມ່ນຊື້ບໍ່? ຄືແຊບ ຊື້ບໍ່ຈັກ? ບໍ່ ຕຳເອງ. ຕຳເອງ. ໂດຍ. ເປັນເນາະ. ຄັກໆໆ. ອ້າຍໜຸ່ງ ເອົາລະ ເອົາລະ. ໄປກິນກັນ ຊີມກ່ອນນະ. ມາ ໜຸ່ງນັ່ງນະ ມາຄັກນະ ອ້າຍບໍ່ນັ່ງແລ້ວມາ. ໄດ້ແລ້ວນະ ນັ່ງແລ້ວ ກິນກ່ອນນະ. ມານະ ມາ ມາ ມາ. ມາ. ຮະ ເອົາໂລດ ເອົາໂລດ. ເບິ່ງເອົາ ຊິມ ຊິມຈັກໜ່ອຍ ນ້ອງຊິເສຍໃຈເອົາ ຊິມ. ຈັກໜ່ອຍບໍ່ເຫັນນ້ອງລາວເສຍໃຈ. ໄດ້ຢູ່ ໄດ້ຢູ່ ພີ່ນ້ອງເອີຍເນາະ. ເອົາ ຊິມກ່ອນ ຫຼາຍໆໂລດ. ເອົາ ເອົາໃສ່ກ່ອງກ່ອນ. ເດີ ເດີ ພີ່ນ້ອງເອີຍ ມາເດີ ກິນນຳກັນ. ໂອ້ຍ ອະລ່ອຍ ອະລ່ອຍຢ່າງແຮງ. ໃສ່ລອງເວົ້າເບິ່ງ ອະລ່ອຍຢ່າງແຮງ. ອະລ່ອຍເດີ ອະລ່ອຍຢ່າງແຮງ. ອະລ່ອຍຢ່າງແຮງ. ລອງຊີມ. ອະລ່ອຍຢ່າງແຮງ. ອະລ່ອຍຢ່າງແຮງ ພີ່ນ້ອງເອີຍເນາະ. ນັ່ງນີ້ຕິ ນັ່ງນີ້ຕິ. ເປັນບ່າວຕູນກັບນ້ອງເດີມກໍໂອເຄແລ້ວ ພີ່ນ້ອງເນາະ. ມາ ມາ ຈັບໃຫ້. ບໍ່ເຫັນ ບໍ່ ບໍ່ໄດ້ຍິນສຽງອີກເນາະ. ບໍ່ໄດ້ຍິນສຽງ. ຄັກໆ ຄິດວ່າຊື້ເອົາເດ້ນີ້ ຊື້ກໍບໍ່ຂາຍ ນ້ອງເດີມເວົ້າ. ບັກຫຸ່ງແບບວ່າໃສ? ບັກຫຸ່ງເອື້ອຍຊິມ. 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 ເອື້ອຍຊິມ. ມາເປົ່າຫຸ່ງ ມະລະກໍພີ່ນ້ອງ. ມະລະກໍພີ່ນ້ອງເອີຍເນາະ. ຕຳມະລະກໍ. ນ້ອງຊຽມກິນເຂົ້າ? ກິນແລ້ວ. ກິນແລ້ວບໍ່? ໂດຍ. ກິນແລ້ວແຖວນີ້ເນາະ. ນ້ອງເດີມເດີ ຖ້າຊິທຽບໃສ່ແຕ່ກ່ອນກັບດຽວນີ້ຕ່າງກັນດາ ມັນຕ່າງກັນສ່ຳຟ້າກັບດິນພີ່ນ້ອງເນາະ. ດຽວນີ້ຮູ້ຈັກຮັບໃຊ້ ຮູ້ຈັກຕ້ອນຮັບ ຮູ້ຈັກເບິດນະ. ດຽວນີ້ນັບແຕ່ການອວຍພອນນີ້ນັ້ນເຮັດອັນນັ້ນ ຮູ້ຈັກເບິດ. ແຕ່ກ່ອນນີ້ ຖ່າຍຄລິບສອງສາມຄລິບ ແຕ່ກ່ອນນີ້ບໍ່ເປັນອີ່ຫຍັງ. ດຽວນີ້ເກັ່ງຂຶ້ນແລ້ວ ແບບຫຼາຍເທົ່ານະພີ່ນ້ອງ. ແບບວ່າເກັ່ງກະໂດດເອີ້ນນະ. ແນວໃດເກັ່ງກະໂດດ? ແບບເກັ່ງບັດດຽວເລີຍນະ. ເກັ່ງກະໂດດ. ເອີ ມັນເກັ່ງກະໂດດເນາະ ແມ່ນບໍ່? ກ້າວກະໂດດ. ກ້າວກະໂດດ. ເກັ່ງກ້າວກະໂດດ. ເກັ່ງກ້າວກະໂດດເລີຍ. ເກັ່ງກະໂດດ. ເກັ່ງກ້າວກະໂດດ. ເກັ່ງກ້າວກະໂດດ. ບາດດຽວເນາະ. ແມ່ນ. ກິນເຂົ້າໄອ້ໂຄ. ໂອ້ ເອີ້ນໄອ້ໂຄເນາະ. ເອີ້ນບໍ່ໄອ້ເຈັບ? ເອີ້ນ ໄອ້ເຈັບຊິໜ້ອຍໃຈ. ຮະ? ມາແລງຕອບໃໝ່ບໍ່? ໄອ້ເຈັບໜ້ອຍໃຈ ເອີ້ນໄອ້ໂຄກິນເຂົ້າ. ບໍ່ ພະຍາຍາມວ່າ ສາມຄົນນີ້ນະ ນີ້ ຖ້າສົນໃຈນ້ອງຄົນດຽວນີ້ ເອົາ ນ້ອງຊິເລືອກໃຜ? ເລືອກເບິດສາມ. ວ້າວ ບໍ່ ອັນຜູ້ໜຶ່ງຜູ້ດຽວເນາະ ແຕ່ພ້ອມເຫດຜົນ ເປັນຫຍັງຄືເລືອກບ່າວຕູນ ເປັນຫຍັງຄືເລືອກບ່າວເຈັບ ເປັນຫຍັງຄືເລືອກບ່າວໂກ້? ໂອ້ຍ ໄປຖາມນ້ອງນັ້ນກໍ ນ້ອງຊິຕອບໄດ້ບໍ່? ພາກພໍເລີຍບັດ ຕອບເລີຍ. ຕອບມາ. ຊິເລືອກໄປກໍບໍ່ ຈະໄດ້ບ່າວຕູນ. ນ້ອງເດີມຕອບ ນ້ອງເດີມຕອບ. ເອົາແລ້ວ ເອົາແລ້ວ. ແນວໃດ? ຖາມຕົງໆແບບນີ້ເດີ ນ້ອງເດີມລາວບໍ່ກ້າຕອບ. ລາວບໍ່ກ້າຕອບ. ເພາະວ່າຫຍັງ? ເພາະວ່າຄົນທີ່ລາວມັກ ຄົນນັ້ນເພິ່ນມາຖາມ ໂອ້ ລາວບໍ່ກ້າຕອບແບບນັ້ນ. ຄຳຖາມແບບນັ້ນລາວບໍ່ກ້າຕອບອີ່ຫຼີ. ຖ້າແມ່ນອ້າຍນົງຕອບ ອ້າຍນົງຖາມ ລາວກ້າຕອບອີ່ຫຼີ. ອັນນີ້ແບບເຈົ້າຖາມເອງ ແລ້ວໃຫ້ລາວເລືອກເອງ ໂອ້ຍ ລາວກໍບໍ່ກ້າຕອບ ບໍ່ກ້າຕອບ. ເວົ້າທີ່ຈິງນີ້ ນ້ອງເດີມເລີ່ມແນມທີ່ບ່າວຕູນ ເພາະວ່າ FC ຫຼາຍໆຄົນກໍວ່າ ບ່າວຕູນ ບ່າວຕູນ ບ່າວເຈັບ ຄັນບ່າວເຈັບບໍ່ມັກກໍບ່າວຕູນຊະ ວ່າ ຈະຕາມເບິ່ງຫັ້ນ ບໍ່ແມ່ນຫ່ວງບໍ່ຈັກ. ອ້າຍຕູນ. ຮະ? ອ້າຍຕູນ. ດຽວໆ ເວົ້າໃໝ່ ບໍ່ບັງ ບໍ່ບັງ ບໍ່ບັງ. ຮັກອ້າຍຕູນ. ເອົ້າ ຄັນບ່າວເຈັບເດ້? ນີ້ ເຈັບນະ ແບບອ້າຍ ອ້າຍເບິດທຸກຄົນ. ຮັກແບບອ້າຍ. ໂດຍ. ເອົ້າ ຄືວ່າເລືອກບ່າວຕູນຊັ້ນ? ຊິເວົ້າເບິດໄດ້ວ່າ ອ້າຍແຈັບຖາມກ່ອນ. ເລືອກອ້າຍຕູນ ສະແດງວ່າເລືອກອ້າຍຕູນ. ຮັກເບິດທຸກຄົນນັ້ນແຫຼະ ຮັກເປັນ ອ້າຍ ບໍ່ ຕົວຢ່າງວ່າແບບແຟນນີ້ນະ. ເລື່ອງແຟນຍັງບໍ່ທັນໄດ້ຮູ້. ໄປຖາມບໍ່ຖາມກໍອາຍແລ້ວເນາະ ສອງຕໍ່ສອງຊະເຈົ້າ ນັ່ງຖາມກັນສອງຕໍ່ສອງ ພີ່ນ້ອງເອີຍເນາະ. ມາ ໂທດເດີພີ່ນ້ອງ ເຈົ້າໜ້ອຍ FC ຊິວ່າສະຫຼະເລີຍ ມັນຢາກຊື່ນພີ່ນ້ອງເນາະ ຕອນກິນເຂົ້າ ໃຫ້ມີບັນຍາກາດພີ່ນ້ອງເນາະ. ຫຍອກໆກັນໄປ. ແຕ່ວ່າເພິ່ນກໍວ່າເລືອກບ່າວຕູນແລ້ວພີ່ນ້ອງ ບ່າວເຈັບອົກຫັກວ່າ ບໍ່ ນີ້ໆ ບ່າວເຈັບອົກຫັກ. ໂອ້ ສາຍຕາເລີຍ ສາຍຕາມັນຟ້ອງແມ່ ຕາຍໆ ມັນເຮັດສາຍຕາຄືມັນກິນຕາມາປົງ ສາຍຕາມັນນີ້. ກິນເຂົ້າບໍ່ແຊບບໍ່? ຮັກອ້າຍແຈັບ. ນີ້ຮັກອ້າຍແຈັບອີກ. ເອົ້າ ນ້ອງຢາຮັກອ້າຍຕູນ. ຮັກເບິດທຸກຄົນ. ນ້ອງຢາຮັກອ້າຍຕູນ ຕອນນີ້ຮັກອ້າຍແຈັບແລ້ວ ຫຼາຍໃຈແທ້ນ້ອງເດີມ. ຮັກເບິດທຸກຄົນ. ດີແລ້ວທີ່ຮັກເບິດທຸກຄົນນະ ດີກວ່າຊັງ. ຮັກແມ່ນ ຮັກກັນດີກວ່າຊັງກັນ. ໂອ້ ແຊບເນາະ ຈົນໝົດ. ປາແດກເຈ້ຕິມ. ໂອເຄພີ່ນ້ອງ ເຈ້ຕິມບໍ່? ເອົາໄວ້ເທົ່ານີ້ກ່ອນເດີພີ່ນ້ອງ ພັກຜ່ອນກ່ອນແປັບໜຶ່ງ. ໂອເຄພີ່ນ້ອງນະ ກິນເຂົ້າກະ ລຽບຮ້ອຍ ລຽບຮ້ອຍນະ ເປັນພາລະຄືເກົ່າພີ່ນ້ອງເນາະ ໄປໃສກະເປັນພາລະ. ນ້ອງເດີມມ້ຽນເລີຍພາເຂົ້ານີ້ ດຽວພວກອ້າຍກະມີແນວຊິລົມໜ້ອຍໜຶ່ງເນາະ. ໂດຍໆ ນີ້ ໄປມ້ຽນເລີຍ ມ້ຽນແລ້ວກະມານີ້ເດີນ້ອງເດີ. ໂອເຄພີ່ນ້ອງເນາະ ກະບໍ່ມີຫຍັງຫຼາຍພີ່ນ້ອງນະ ມື້ນີ້ກະມາໄລ່ເງິນຄືເກົ່າ ເພາະວ່າເຮົາກະຊື້ເພີ່ມ ຊື້ສີມາເພີ່ມພີ່ນ້ອງນະ ກັບທີມງານເຮົາກະຊື້ມາ ອອກໃນບໍ່ຕູນ ເພາະວ່າມື້ນັ້ນນີ້ບໍ່ພໍເນາະ ແມ່ນບໍ່? ບໍ່ພໍ ເຮົາກະຊື້ໃໝ່. ອັນນີ້ເດ້ ສີນີ້ ຖ້າໃສ່ນີ້ ນີ້ໆ ໂອ້ ໂທລະສັບເຮົາ ນີ້ ຝອຍ ນີ້ຕົວທາງໜ້າຊ່ອງບາດນັ້ນ. ໂອ້ລະ ວັນໄປຄືເກົ່າພີ່ນ້ອງເນາະ ໄລ່ເລີຍ ຕົວນີ້ນີ້ບໍ່ຕູນ ນີ້ໆ ຕົວນີ້ອັນ ອັນລະ 5,000 5,000 ເປັນ 10,000 10,000 ຕົວນີ້ປຸກລະ 40 40 80 80 ຕົວນີ້ ແສນໜຶ່ງ ແສນກີບ ຕົວນີ້ແສນ ແລ້ວກໍ 80 ແສນ 90 ມີອັນໜຶ່ງອີກ ໄປໃສລະ? ກາວຮອດ ກາວຮອດ 8,000 8,000 ປະມານນີ້ເນາະ ພໍດີແສນ 98,000 ພໍດີແສນ 95,000 95 98 ເພິ່ນວ່າ 98 ໂອ້ ສະແດງວ່າເຮົາໄລ່ເລດເງິນນະ ເທົ່າໃດ ບໍ່ຕູນ? ບໍ່ເປັນຫຍັງ ດຽວກອງນ້ອງ ອັນນັ້ນ ສັບນ້ອງອັນນັ້ນ. 198 ເອີຍ ບໍ່ແມ່ນ 310 14 ຢູ່ນີ້ 314 14 ບາດ ພໍດີລາຍຈ່າຍມື້ນີ້ກະລວມຢູ່ 314 ບາດເນາະ ແຕ່ວ່າມື້ນັ້ນຫັ້ນເງິນຜູ້ໃຫຍ່ໃຈດີ ເພາະວ່າແຕ່ລະຄລິບເຮົາກໍໄດ້ແຈ້ງນະ ເຫຼືອ 2,926 ບາດ ລົບໃຫ້ມື້ນີ້ 314 ບາດ ຍັງເຫຼືອເທົ່າໃດ? ເທົ່າໃດ ເທົ່າໃດ? 2,926 ບາດ. 2926 ລົບ 314 ກໍເຫຼືອຢູ່ 2612 2,612 ບາດ ເດ ສະແດງວ່າເງິນນຳບ່າວເຈັບກະເງິນຜູ້ໃຫຍ່ໃຈດີແຕ່ກ່ອນເພິ່ນບອກໃຫ້ເຮັດອັນນີ້ອັນນັ້ນນະ ເຮົາຊື້ນີ້ເຫຼືອປະມານນີ້ 2,612 ບາດ ແຕ່ວ່າເຮົາຢາກເຮັດຫຍັງກະນີ້ແຫຼະ ເງິນຜູ້ໃຫຍ່ໃຈດີ ແຕ່ວ່າເງິນແມ່ແສງຈັນກະຕ່າງຫາກອີກ ແບບນັ້ນ. ມາໄດ້ເງິນຜູ້ໃຫຍ່ໃຈດີກໍເຫຼືອແຕ່ 2,612 ບາດ. ອ້າຍອານົງວ່າຢາກຊື້ອີ່ຫຍັງບໍ່ພໍກໍນີ້ແຫຼະ ເງິນຍັງເຫຼືອ. ຢູ່ສີນີ້ພໍຢູ່ດອກ. ແມ່ນ ສີທາເສົາ ສີທາເສົາ. ມື້ອື່ນບໍ່? ບໍ່ທັນມື້ອື່ນ ມື້ຄືນ ມື້ນີ້ບໍ່? ມື້ນີ້ບັດແລ້ວງານພຸ້ນ ເຮົາບໍ່ທັນດອກ ມັນບໍ່ແຫ້ງ ເຂົາຈັບ ແລ້ວງານຈຶ່ງມາ ເຂົາຈັບໄປຖືກແຮງສີຕອນຢາກແຫ້ງເດ້. ແມ່ນ ສີຕອນນັ້ນ ສະແດງວ່າສີນີ້ກໍບໍ່ໄດ້ທາມື້ນີ້ ບໍ່ໄດ້ທາ ບໍ່ໄດ້ທາ ບໍ່ໄດ້ທານີ້ ສີອັນນີ້ບໍ່ໄດ້ທາມື້ນີ້ ມັນຄ່ຳໄປເດ້ນີ້. ແມ່ນ ເຮົາທາແຕ່ຕົວນີ້ບໍ່? ແມ່ນ ໂດຍ ປະຕູປ່ອງຢ້ຽມຢູ່ຫ້ອງນ້ອງເດີມນະ ກໍຍັງບໍ່ທັນໄດ້ ສີສະແລັກນີ້ທາແລ້ວມັນແຫ້ງໄວ ຄືຊ່ອຍກັນ ເງິນຜູ້ໃຫຍ່ກໍຍັງເຫຼືອແຕ່ນີ້ແຫຼະ 2,612 ບາດ. ເງິນລາວເທົ່າໃດປະຕູ? ປະມານລ້ານເທົ່າໃດ? ໄລ່ໂລດ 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 ເທົ່າດຽວ ໄລ່ໂລດ. 2,000 ເທົ່າໃດ? 2,612 ບາດ. ເຮົາຊິປະມານບໍ່ໄດ້ເດ້ ມີແຕ່ໄລ່ມັນລະອຽດໂລດ. ເທົ່າໃດ? ຖືກແລ້ວ ກໍວ່າ 1,600,000 1,645,000 ກີບ. ແມ່ນ ອ່ານມັນເບິດໂລດ ມັນຈັ່ງສະບາຍ. 2,600 1,645,000 ກີບ ນຳບໍ່ເຈັບ. ເອົ້າ ຊື້ຫຍັງມາເອົາ ທີມງານເຮົາ ກໍຊື້ໃຫ້ນ້ອງເດີມແຫຼະ ຜູ້ໃຫຍ່ເພິ່ນກໍວ່າຊື້ຫຍັງກໍຊື້ ຂໍແຕ່ກ່ຽວກັບນ້ອງເດີມ ນ້ອງເດີມ ແລ້ວກໍຜົນປະໂຫຍດໃຫ້ນ້ອງເດີມ ເບົາເຈັບແຫຼະ ຊື້ໂລດ. ບັດມີຫຍັງມີແຕ່ສະເໜີໃຫ້ທາງເບົາເຈັບ ພີ່ນ້ອງເອີຍເນາະ. ແມ່ນ ເພາະວ່າເງິນທາງຜູ້ໃຫຍ່ເພິ່ນກໍຝາກທາງເບົາເຈັບເດ້. ຖ້າວ່າເຮົາ ຖ້າເພິ່ນວ່າຕາມໃຈທາງທີມງານວ່າ ຢາກໃຫ້ທາຫຍັງທາຫຍັງກໍແລ້ວແຕ່ທີມງານເຮັດ ເຮົາກໍຊິບອກທາງເບົາເຈັບ ພີ່ນ້ອງເນາະ. ບອກໃຫ້ທາຕົວນີ້ ມັນຍັງບໍ່ພໍເດ້. ແມ່ນ ເພາະພື້ນນີ້ຍັງບໍ່ທັນແລ້ວດອກ ພື້ນ ມັນຕ້ອງໃຊ້ງົບຫຼາຍພື້ນ ພື້ນກັບເສົາ. ບໍ່ ພື້ນນີ້ມັນຫຼາຍຢູ່ແລ້ວ. ແມ່ນ ເພາະປູນກໍປະມານ ພື້ນ 10 ສອບ ເທພື້ນນີ້ ມີ ມີບໍ່? ມີ ຍັງແຜນ ເພິ່ນວ່າ ເຫັນຢູ່ ເຫັນຂາວໆ ເຫັນຂາວໆ ແຕ່ວ່າພຸ້ນແລ້ວ ແລ້ວງານພຸ້ນແຫຼະ ແຕ່ວ່າ ຂອງດົນບໍ່ທັນຢູ່ແຫຼະ ແລ້ວ ແລ້ວ ແລ້ວງານ ເຮືອນນັ້ນແຫຼະ. ແມ່ນ ແຕ່ວ່າບໍ່ມີຫຍັງຫຼາຍ ມີແຕ່ວ່າຢາກໃຫ້ນ້ອງເດີມຂອບອົກຂອບໃຈ ແລ້ວກໍຂອບຄຸນ ຂອບຄຸນຜູ້ໃຫຍ່ໃຈດີນະ ຂອບໃຈຜູ້ໃຫຍ່ໃຈດີ ທີ່ຊ່ອຍນ້ອງເດີມ ນ້ອງເດັ່ນ. ເບິ່ງກ້ອງກໍຂອບບຸນຂອບຄຸນ. ໂດຍ ໂດຍ ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນ ສະຫະລັດ ສະຫະລັດ ຜູ້ໃຫຍ່ໃຈດີນະ ຄົນເກົ່າ ຜູ້ໃຫຍ່ໃຈ ໄທແສງຈັນບໍ່? ຄົນເກົ່າແລະຜູ້ໃຫຍ່ໃຈດີ ມີແຕ່ຜູ້ໃຫຍ່ໃຈບຸນຊື່ໆ ແມ່ນບໍ່? ແຕ່ຜູ້ໃຫຍ່ ເພິ່ນບໍ່ອອກສຽງລຽງນາມ ມີແຕ່ຜູ້ໃຫຍ່ໃຈດີຢູ່ສະຫະລັດ ຈົບ. ໂອເຄ ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນຢູ່ສະຫະລັດ ສະຫະລັດ ສະຫະລັດ ຢ່າຫົວ ຢູ່ຕ່າງປະເທດກໍໄດ້ ຢູ່ຕ່າງປະເທດ. ໂດຍ ຂໍໃຫ້ເພິ່ນມີສຸຂະພາບແຂງແຮງ ລ່ຳໆລວຍໆ ໃຫ້ອາຍຸຂອງໝັ້ນຂວັນຍືນ ໃຫ້ອາຍຸໝັ້ນຂວັນຍືນ ໃຫ້ອາຍຸໝັ້ນຂວັນຍືນ ວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ໂອເຄ ຖືວ່າຮຽບຮ້ອຍເນາະ ມີແຕ່ໃຫ້ທີມງານຂຶ້ນໄປ ໄປໃສ? ໄປເຮັດເລີຍຫັ້ນແຫຼະ ທາສີເລີຍ. ໂດຍ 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 ອໍ ສີໂອ ໂດຍເນາະ ເຈົ້າ ເຈົ້າ ກໍພໍແລ້ວ ເຈົ້າ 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 ໄປ ໄປ ພີ່ນ້ອງເອີຍ ໄປ ໄປ ໂອເຄ ແກະຂຶ້ນເລີຍ ນ້ອງເດີມ ຖືໄປ ຖືໄປ ໃສ່ນ້ອງ ຟອຍ ຟອຍ ຟອຍເດ້ ຟອຍ ເອົາໂຕເກົ່າກ່ອນ ແລ້ວກໍໂຕນີ້ນີ້ ໂຕເກົ່າຍັງບໍ່? ໂຕເກົ່າ ຍັງ ຍັງ ໂອເຄ ເອົາ ເອົານັ້ນເລີຍ ຈັກນາທີລະ 17 ນາທີ 17 ວ່າ ໂອເຄ ກໍສ່ຳກັນ ມັນຊິຍືດຊິຍາວ ພີ່ນ້ອງເອີຍ ກໍ ປິດເລີຍບໍ່? ແມ່ນ ໂອເຄ ກໍມັນຊິຍືດຊິຍາວ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິຈົບຢູ່ບ່ອນນີ້ເລີຍເນາະ ຄລິບມາມອບເຄື່ອງໃຫ້ນ້ອງເດີມ ກໍຄືທາສີກໍຍັງບໍ່ທັນແລ້ວ ທີມງານເຮົາເນາະ ຍົກຂຶ້ນ ຊິຖ່າຍຮູບໃຫ້ ເອົາ ໂອເຄ ໝົດຊອງຫັ້ນ ເບິ່ງໜຶ່ງ ນົບມືເບິ່ງໜຶ່ງ ໂອເຄ ເອົາ ເອົາ ໄດ້ແລ້ວ ເອົາເນາະ ມີແຕ່ແບບພໍໆກັນຄລິບຕໍ່ໄປ ພີ່ນ້ອງເອີຍ ກໍໄປທາສີ ໄປສ່ຳສີໃຫ້ມັນແລ້ວເນາະ ໂອເຄ ຂ ຂອບໃຈເດີ.